ລະຄອນບົດທຳອິດ ລະຄອນວ່າການໃຊ້ຄວາມຮຸນແຮງ. ຈຳນວນນັກສະແດງແມ່ນມີແປດສະຫາຍເນາະ. ພ້ອມແລ້ວບໍ່? ພ້ອມບໍ່ກອງເຊຍ? ຄັນພ້ອມ ຂໍສຽງຕົບມືດັງໆໃຫ້ເນາະ ບົດທຳອິດ. ສະບາຍດີຄະນະກຳມະການ, ສະບາຍດີນ້ອງນັກສຶກສາ, ອ້າຍນັກສຶກສາທຸກຄົນ. ນ້ອງເອງແມ່ນຊື່ທ້າວ ຈິມมี่ ອິນທິລາ ຕາງໜ້າຕົວແທນຂະແໜງເສດຖະກິດປີ 2 ຊິມາເລົ່າຕົວຫຍໍ້ກ່ຽວກັບລະຄອນທີ່ຈະສະແດງໃນມື້ນີ້. ລະຄອນຂອງພວກເຮົາແມ່ນການໃຊ້ຄວາມຮຸນແຮງໃນຄອບຄົວ, ເພາະການໃຊ້ຄວາມຮຸນແຮງໃນຄອບຄົວນີ້ເກີດຂຶ້ນຫຼາຍໃນສັງຄົມ. ສະນັ້ນ ພວກເຮົາຈຶ່ງເລືອກຫົວຂໍ້ນີ້ເພື່ອເປັນການໃຫ້ສັງຄົມບໍ່ເອົາເປັນແບບຢ່າງ. ຕົວລະຄອນຂອງພວກເຮົາມີຜົວ, ຜົວນີ້ເປັນຄົນທີ່ວ່າຂີ້ຄ້ານ, ວຽກບໍ່ເຮັດ, ງານກໍບໍ່ທຳ. ສ່ວນເມຍນີ້ມີຄວາມດຸໝັ່ນຂະຫຍັນ, ຫາເຊົ້າກິນຄ່ຳເພື່ອລ້ຽງຄອບຄົວ. ລາຍລະອຽດຕໍ່ໄປ ຂໍເຊີນທຸກທ່ານເຊີນຮັບຊົມໄດ້. ໃນຕອນບ່າຍມື້ໜຶ່ງ, ທ້າວທັດສະນະ ຜູ້ເປັນຜົວໄດ້ນອນຢູ່ໃນເຮືອນ, ໂດຍທີ່ເມຍຂອງລາວໄດ້ຮັບຈ້າງດຳນາເພື່ອເອົາເງິນມາລ້ຽງຄອບຄົວ. ຫຼັງທີ່ລາວໄດ້ນອນ, ໄດ້ມີສຽງໂທລະສັບດັງຂຶ້ນມາ. ໂຫຼ ໃຜໂທມານີ້? ບໍ່ຮູ້ຈັກຍາມຫຼັບຍາມນອນບໍ? ວ່າໃຫ້ໄປຫຼິ້ນແດ່ເສຍ ກະນັດມື້ຄືນນີ້ເປັນບ່າຍໂມງຍັງບໍ່ຕື່ນ. ໂອ້ ກູກໍນຶກວ່າໃຜໂທມາຊັ້ນດອກ. ມີຫຍັງສ່ຽວ? ເຂົາຊິຊວນໄປກິນເຫຼົ້ານຳກັນນາ ຈັກເລັກຈັກນ້ອຍ. ຄົນໃດຂອງດີບໍ່ມາບໍ? ເອີ ກິນເຫຼົ້າເວີຍ. ເອີ ດຽວໄປ ດຽວໄປ ເຈີໄດ້ ເຈີໄດ້. ຫຼັງຈາກນັ້ນ ທ້າວທັດສະນະກໍລຸກໄປອາບນ້ຳ. ມາ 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 ແຊວ ນະ ນະ ເຊີນກ່ອນເນາະ. ໜ້າຕາຄືຂະໜາດເນາະ. ໄດ້ ໄດ້ ໄດ້. ໃນຂະນະທີ່ທ້າວສາກົນ, ທ້າວກີ້, ທ້າວບຸນມີໄດ້ກິນເຫຼົ້າ ໄລຍະເວລາໜຶ່ງ ທ້າວທັດສະນະກໍໄດ້ຍ່າງມາ. ມາ ໄດ້ສ່ຽວ. ມາ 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 ໂທຫາຕົວ ປານນີ້ສັກກະຮອດ. ເອີ ມຶງກໍໃຫ້ກູເວລາອາບນ້ຳອາບທ່າແດ່. ເອີ ແລ້ວມາຕາມໝູ່ລະ ມີຕາມໝູ່ແດ່. ເບົາໆ ເບົາໆ ເອົາ ມຶງເຂົ້າໄປເລີຍ. ຄືເຢັນເນາະ ອັນນີ້. ໂອ້ຍ ເປັນແກ້ວໄປ. ເປັນເຫຼົ້າ ຫຼືເປັນນ້ຳຮ້ອນ? ດື່ມ ແມ່ ຂີ້ໂກງເຈ້ນີ້. ອະໄລເຊີ ເປັນເຫຼົ້າ ບໍ່ໄດ້ເປັນ ເລື່ອງມັນບໍ່ມີຕູ້ວ່າເຈົ້າ. ລືມ ລືມ ຈັດໃຫ້ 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 ເພງ ຈັດໃຫ້. ໂອ້ຍ ບໍ່ວ່າເຕັ້ນບໍ່ ເຕັ້ນເພງຊັ້ນ ຟັງນີ້ກ່ອນ ຟັງນີ້. ເບິ່ງຊະ ກົດຊິໄລສົດ. ຫຼິ້ນຕໍ່ ຫຼິ້ນຕໍ່. ເຮີ້ຍ ເສຍ ເມຍມຶງເຂົ້າເບິ່ງເດີຊັ້ນ. ບໍ່ເສຍ ຄົນແຕ່ລະມື້ມາ ໃຜກໍກິນແຕ່ເຫຼົ້າ ບໍ່ໄດ້ຕົ້ນເງິນຢູ່ບ້ານ. ອີ່ຕົ້ນອີ່ຫຍັງ ອີ່ເຖົ້າຢູ່ບ້ານ ເຮົາກໍມີໜ້າທີ່ກິນເຫຼົ້າກໍກິນຕົວະ. ເອີ ແມ່ນວ່າ ເມຍກໍແຕ່ງມາໃຫ້ແກ່ນີ້ ແກ່ຢູ່ເຮືອນ ມັນຊິກິນຫຍັງຫຼາຍ? ຄົນເຮົານະ ເກີດມາມີສີ່ປັດໄຈ. ອີ່ຫຍັງສີ່ປັດໄຈ? ກິນ ຂີ້ ອິ ນອນ ກິນ ຂີ້ ອິ ນອນ. ອີ່ຫຍັງເກາະ? ກູໄດ້ຍິນບໍ່ຄັກຢູ່ ກິນຂີ້ແລ້ວກໍນອນບໍ? ໂອ້ຍ ບໍ່ແມ່ນ ຄົນລະຄຳນະ ບໍ່ແມ່ນ ບໍ່ແມ່ນ. ເອົາຕອນນີ້ ເປັນຫຍັງຄັບ ເປັນຫຍັງຄັບ? ເຢັນໆ ເຢັນໆ ໃຈວ່າງ ໃຈວ່າງ ເຢັນໆ. ເອົ້າ ສ່ຽວ ບັດນີ້ເຫຼົ້າມັນເບິດແລ້ວ ເວລາມັນກໍມືດ 6 ໂມງ ເຮັດໃດ ສູພາກັນກັບກ່ອນໄປ ຈັກໜ້ອຍອີ່ເຖົ້າຢູ່ເຮືອນກໍຊິມາດ່າ. ເອີຍ ເມົາຫຼາຍໆ ເມືອວ່າມຶງນີ້. ເອີ ມຶງຢ້ານເມຍບໍ່ຊັ້ນ? ບໍ່ ບໍ່ ຍັງມີບັນຫາກັນ ເອົາເປັນວ່າກັບກ່ອນໄປ ມີແຕ່ວ່າມື້ໜ້າວ່າກັນໃໝ່ ນີ້ກັບກ່ອນ. ດຽວໆ ບັກນີ້ມາຫຍັງ ມານັ່ງກິນເຫຼົ້າຢູ່ ຄືບໍ່ປາກບໍ່ຕີງ? ເອົ້າ ໂຕກູຊິເວົ້າ ຊິເວົ້າໄປເບິດແຫຼະ ກູບໍ່ໄດ້ເວົ້າ. ນຂະນະທີ່ທັງສາມຄົນໄດ້ກັບເມືອເຮືອນ, ນາງລີຜູ້ເປັນເມຍທີ່ໄດ້ໄປຮັບຈ້າງດຳນາກໍໄດ້ກັບມາ. ເຮີ້ຍ ເຮີ້ຍ ຢູ່ໃສ? ເອົານ້ຳເອົາໃນມາໃຫ້ເມຍກິນແດ່. ມາເຮືອນມາຊານນີ້ ຂ້ອຍໄດ້ຜັກບົ້ງມາກ້ວຍເຈົ້າກິນນຳ. ເຮີ້ຍ ບັກເຖົ້າ ຢູ່ໃສ? ໝູແຕກ ກິນບໍ່? ຫຼັງຈາກນັ້ນ ນາງລີກໍໄດ້ເຂົ້າໄປເຮືອນຄົວເພື່ອແຕ່ງກິນ. ຫຼັງຈາກນັ້ນ ນາງເປ້ ຜູ້ເປັນເພື່ອນບ້ານ ກໍເອົາແນວກິນມາໃຫ້ນາງລີ. ລີເອີຍ ລີເອີຍ ຢູ່ເຮືອນຢູ່ບໍ່? ຢູ່ ຢູ່ເອີຍ ເຂົ້າມາໄລ່ເປ້. ປ້າ ໄດ້ຫຍັງມາສູ່ເອງກິນເຮີ້ຍ? ໝົກລູກຮວກເຮີ້ຍ ເອງໄປສອນ. ປ້າ ໝົກລູກຮວກໃສ່ຫຍັງເຮີ້ຍ? ໃສ່ໃບຕອງເຮີ້ຍ. ມຶງໄປຫຼິ້ນຢູ່ພຸ້ນໄປເຮີ້ຍ. ກໍຊວນມານີ້. ເອງມີແນວຊິເລົ່າໃຫ້ຟັງ. ເອົາວ່າ ວ່າ. ຮູ້ຈັກອີແປັບຢູ່ບໍ່? ໂອ້ຍ ອີແປັບອີຂີ້ຮ້າຍດຳໆ ທຳມະດາ. ເອີ ອີແປັບຂີ້ຮ້າຍດຳໆ ຫັ້ນແຫຼະ ມັນໜີປະຜົວໄປຢູ່ເມືອງໄທນະ. ແລ້ວແນວໃດຕໍ່ເອີຍ? ມັນໄດ້ຜົວຝຣັ່ງແລ້ວ ຕອນນີ້ມັນງາມເລີຍ. ປ້າ ຕາອີ່ສາມເລີຍ. ເອີ ແມ່ນແຫຼະ ຜົວຝຣັ່ງມັນກໍ ປ້າ ທັງໃຫຍ່ທັງຍາວ. ເປັນຕາປະຜົວນະເຮີ້ຍ ເວົ້ານະ. ຜົວກູໄປກິນແຕ່ເຫຼົ້າ. ຜົວກູກໍຄືກັນ ເວົ້າມານີ້ມອງບົນ. ອ້າວ ຜົວມຶງໄປໃສ? ກູມາແຕ່ດົນໆ ກໍຍັງບໍ່ມາຢູ່. ຈັກດອກ ຄ່ຳມືດປືດຕາ ຈັກມັນໄປໃສ ໄປທ່ຽວຫຼິ້ນ ບໍ່ມາເຮືອນມາຊານ. ເອີ ກູກໍລືມ ມື້ແວນນີ້ ກູເຫັນບັກຂົນມັນນະ ໄລຟ໌ສົດຢູ່ ເຫັນຜົວມັນນັ່ງໄປກິນເບຍຢູ່ເຮືອນບັກບຸນມີ. ແມ່ນບໍ່ເຮີ້ຍ? ມີໃຜກິນແດ່ຫາ? ໂອ້ຍ ກໍຊິມີໃຜ ສີ່ໂຕເຂົາຫັ້ນແຫຼະ ມີຜົວກູນຳ. ມັນກໍຢາກປະຜົວອີ່ຫຼີ. ຄັນເວົ້າເລື່ອງໄປກັບບັກຄົນນະ ປາດໂທ້ ເວົ້າມາລະມຶນ ໄປຈົນລືມພໍ່ລືມແມ່. ໃນຂະນະທີ່ສອງຄົນໄດ້ເວົ້າກັນ, ທ້າວທັດສະນະຜູ້ເປັນຜົວກໍໄດ້ກັບມາ. ປະຊະຜົວເອີຍ ໄປເອົາຜົວຝຣັ່ງ. ເອີ ກູກໍວ່າປະເອີຍ ປະຜົວເນາະ. ປະ ແນວໃດກໍຊິປະ ແນວໃດກໍຊິປະ ບັດມັນມາເຮືອນກ່ອນ. ເອີ ປະ ປະແທ້ໆ. ເອີ ກູໄດ້ຍິນແວ່ວໆ ວ່າຫຍັງກີ້ນີ້ອີກນີ້ ຮະ? ມຶງຊິປະກູບໍ່? ເອີ ວ່າມຶງຊິປະກູບໍ່? ເອີ ເອີ ໂອ້ຍ ອ້າຍຕຳຫຼວດ ອ້າຍຕຳຫຼວດ ມາຊ່ອຍແດ່ ມີຄົນຕີກັນນີ້ນະ ຢູ່ເຮືອນທາງໂຕນີ້ ມາຊ່ອຍແດ່. ເຮີ້ຍ ຢຸດ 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 ຢຸດ. ໂອ້ຍ ເປັນຈັ່ງໃດ ອ້າຍຕຳຫຼວດ ຕຳຫຼວດ? ໂອ້ຍ ເຮັດອັນນີ້ບໍ່ຖືກໃດ໋ ບໍ່ຖືກປານໃດ ເມຍຂ້ອຍແຕ່ງເອົາ ບໍ່ມີສິດ. ແມ່ນຢູ່ເມຍເຈົ້າ ເຈົ້າບໍ່ມີສິດຕີເຈົ້າແບບນີ້. ເກີດມາເຜີຍແຜ່ກົດໝາຍ ເຈົ້າບໍ່ໄດ້ເຂົ້າສຶກສາອົບຮົມແມ່ນບໍ່? ບໍ່ ເມຍກິນເຫຼົ້າ ບອກກົດໝາຍບໍ່ຮູ້ດອກ. ນັ້ນ ຂ້ອຍຈະເອົາເຈົ້າໄປຝຶກອົບຮົມຢູ່ການ ປກສ ບ້ານ ໄປ ຈັບມັນໄປໂລດ ຕຳຫຼວດ ຈັບມັນໄປໂລດ. ມາວັນນີ້ລະຄອນຂອງພວກເຮົາກໍໃກ້ຈະສິ້ນສຸດລົງແລ້ວ. ເຮົາມາເບິ່ງແລ້ວ ການກະທຳດັ່ງກ່າວຂອງຜູ້ເປັນຜົວທີ່ໃຊ້ຄວາມຮຸນແຮງນີ້ ມັນເປັນການກະທຳທີ່ຜິດຕໍ່ກົດໝາຍ ເຊິ່ງບໍ່ຄວນເອົາເປັນແບບຢ່າງ. ຖ້າຜູ້ເປັນເມຍນີ້ຢາກຂໍຢ່າຮ້າງກັບຜູ້ເປັນຜົວ ຖືວ່າຂໍໄດ້ຕາມກົດໝາຍຄອບຄົວ ມາດຕາທີ 20 ວ່າດ້ວຍສາເຫດຂອງການຂໍຢ່າຮ້າງ. ນອກຈາກນັ້ນແລ້ວ ຜູ້ເປັນຜົວຍັງຈະຖືກດຳເນີນຄະດີຕາມກົດໝາຍ ໃນຂໍ້ຫາທຳຮ້າຍຮ່າງກາຍ ມາດຕາທີ 20 ຂອງກົດໝາຍອາຍາ 2005 ສະບັບປັບປຸງ. ມາຮອດນີ້ ຂະແໜງເສດຖະກິດຂອງພວກເຮົາ ຂໍກ່າວຄຳວ່າຂອບໃຈ. ຂອບໃຈ.